ໝາກຖົ່ວກໍເຮົາໄດ້ບໍ່ຫຼາຍນີ້ ຮ້ອນແຮງພີ່ນ້ອງເອີຍ. ກາບສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ ຂ້ອຍກໍເຂົ້າປ່າ ເຂົ້າປ່າອອກໄປຕັດຟືນ ຕັດຟືນແລ້ວກໍຊິເຂົ້າສວນອີກ ເຂົ້າໄປເກັບຜັກ ເຮົາໄປເບິ່ງຜັກ. ຖ້າວ່າເຮົາບໍ່ເຂົ້າສວນເຂົ້າປ່ານີ້ ບໍ່ມີຜັກຊິກິນ ບໍ່ມີອາຫານການກິນຢູ່ເຮືອນຢູ່ຊານ. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງນຳກັນເລີຍ. ຊິເຂົ້າໄປຊອກຟືນ ຖ້າບ່ອນໃດມີເຮົາກໍຕັດເອົານະ ຟືນແຫ້ງໆ. ຕອນນີ້ກໍເຮົາຍ່າງຢູ່ຕາມກາງປ່າ. ນີ້ເຮົາເຫັນແລ້ວ ຟືນຕົວແຫ້ງ. ຖ່າຍຄລິບອະ. ເຮົາຕັດຟືນນີ້ຕັດສັ້ນໆ ເຮົາຕັດບໍ່ຍາວ. ເຮົາຕັດຟືນກະສຳເລັດລຽບຮ້ອຍນະ ມີແຕ່ເຮົາຈະຍັດໃສ່ກະພາແຫຼະ ຈຶ່ງຄ່ອຍອອກໄປຫາສວນຜັກ. ຕອນນີ້ເຮົາຍ່າງມາກໍຮອດສວນແລ້ວ. ນີ້ ສວນກໍຮົກແຮງ. ມີແຕ່ເຮົາຊິເລາະໄປຕັດຕົ້ນຢວກທີ່ປົ່ງຂຶ້ນມາ. ເຮົາໄປຕັດຕົ້ນກ້ວຍກໍເບິດເນາະ ມີແຕ່ຊິເລາະໄປເກັບຍອດບັກອຶອີກ. ຍອດບັກອຶກໍບໍ່ຄ່ອຍງາມແລ້ວ. ເກັບແລ້ວກໍຍັດໃສ່ກະຖົງ. ຕົ້ນມະເຂືອ ມີສີ່ຫ້າຕົ້ນເຮົາປູກ ແຕ່ວ່າບາງຕົ້ນກໍຕາຍ ຍັງເຫຼືອແຕ່ສອງຕົ້ນ ບໍ່ມີໝາກ. ດອກຂອງມັນເຮົາກໍເກັບຄືກັນ. ເຮົາຊິຕັດເອົາຫຍວກກ້ວຍອີກ ເພາະວ່າເຮົາເກັບຍອດບັກອຶກໍແລ້ວ. ຢວກ ເຮົາເອົາສ່ຳນີ້ລະ ສ່ຳນີ້ກໍພໍກິນແລ້ວ ວ່າເຮົາເອົາຫຼາຍກໍເຮົາກິນບໍ່ເບິດ. ເອົາຫໍ່ໃສ່ໃບຕອງ. ເຮົາຈະຫໍ່ຍອດໝາກອຶອີກ ເຮົາຫໍ່ຕ່າງ. ສ່ວນຢູ່ນີ້ນີ້ຢວກ ຢູ່ນີ້ນີ້ເຮົາຈະຫໍ່ຍອດໝາກອຶ. ໝາກເຜັດກໍເຮົາໄດ້ບໍ່ຫຼາຍ ໄດ້ແຕ່ສອງສາມໜ່ວຍ. ສ່ວນມະເຂືອນີ້ເຮົາໄດ້ໜ່ວຍດຽວ ຍັງນ້ອຍ ແຕ່ມັນຊິເນົ່າແລ້ວນີ້ ເຮົາກໍຕ້ອງເກັບ. ໂອເຄ ຮຽບຮ້ອຍ. ວ້າ ມົດກິນໝົດ. ໝາກຖົ່ວກໍເຮົາໄດ້ບໍ່ຫຼາຍນີ້ ໄດ້ແຕ່ສ່ຳນີ້ນະ ເພາະວ່າຕົ້ນຂອງມັນກໍບໍ່ງາມແລ້ວ. ເຮົາເກັບຜັກກໍໄດ້ສ່ຳນີ້ເນາະ ຖືວ່າສຳເລັດ. ເຮົາໄປເກັບຜັກຢູ່ສວນ ກໍບໍ່ມີຫຍັງຫຼາຍນະ ມີແຕ່ໝາກຖົ່ວ ແລະ ຢວກກ້ວຍປ່າ ມີຍອດໝາກອຶເທົ່ານັ້ນ ມີສາມຢ່າງ. ຖືວ່າຜັກຂອງເຮົາກໍບໍ່ງາມແລ້ວ ມີແຕ່ເຮົາຈະຍ່າງກັບເລີຍ. ຕອນນີ້ກໍຮ້ອນແຮງ ທາງສວນຂອງເຮົາກໍຮົກແຮງ. ຮ້ອນແຮງພີ່ນ້ອງເອີຍ. ຖືວ່າເຮົາເກັບຜັກ ເຮົາຕັດຟືນກໍສຳເລັດລຽບຮ້ອຍເນາະ ມີແຕ່ເຮົາຈະຍ່າງເມືອເລີຍເນາະ ແລະ ສຳລັບຄລິບນີ້ກໍໜ້າຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລເນາະ ຖ້າຖືກໃຈກໍຢ່າລືມຝາກກົດແຊ ຫຼືວ່າກົດຕິດຕາມ ເພື່ອມາໃຫ້ກຳລັງໃຈຂ້ອຍໄດ້ເຮັດຄລິບຕໍ່ໆໄປ. ແລະ ຢາກຂໍ FC ໝົດສູ່ຄູ່ສູ່ຄົນ ເຂົ້າມາໃຫ້ກຳລັງໃຈ ເຂົ້າມາເບິ່ງມາຊົມຄລິບຂອງເຮົາ. ຂໍຂອບໃຈນະ ບາຍບາຍ ເຈີກັນໃນຄລິບຕໍ່ໄປ.